ໃນຕອນເຊົ້າວັນທີ 13 ພຶດສະພາ 2026 ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ແລະ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປາກກະດິງ ນຳໂດຍທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະ ໄດ້ລົງພົບປະຜູ້ມີສິດເລືອກຕັ້ງ ແລະ ເຜີຍແຜ່ເນື້ອໃນຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ຢູ່ບ້ານປາກຊາ ເມືອງປາກກະດິງ ແຂວງບໍລິຄຳໄຊ. ມີອຳນາດການປົກຄອງບ້ານ ແລະ ປະຊາຊົນຜູ້ມີສິດເລືອກຕັ້ງພາຍໃນບ້ານເຂົ້າຮ່ວມຮັບຟັງ 71 ຄົນ, ຍິງ 38 ຄົນ. ໂອກາດນີ້ໄດ້ຮັບຟັງການລາຍງານສະພາບລວມໂດຍຫຍໍ້ຂອງບ້ານ, ພ້ອມທັງໄດ້ເປີດໂອກາດໃຫ້ປະຊາຊົນໄດ້ປະກອບຄຳເຫັນ, ຄຳສະເໜີບັນຫາທີ່ມີຄວາມສົນໃຈ ແລະ ປາກົດການຫຍໍ້ທໍ້ຕ່າງໆພາຍໃນສັງຄົມ, ພາຍໃນບ້ານ ເພື່ອຕອບສະໜອງຊີວິດການເປັນຢູ່ຂອງປະຊາຊົນ ຜ່ານສະມາຊິກສະພາ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ເປັນຕົ້ນ ສະເໜີຂໍທຶນສົມທົບສ້ອມແປງເສັ້ນທາງພາຍໃນບ້ານ, ບັນຫາການເສຍພາສີທີ່ດິນ, ສະເໜີພາກສ່ວນກ່ຽວຂ້ອງຊຸກຍູ້ແນວພັນເຂົ້າ ແລະ ພືດຊະນິດຕ່າງໆ ແລະ ອື່ນໆ. ຈາກນັ້ນ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຍັງໄດ້ຍົກບາງເນື້ອໃນຂອງຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ໂດຍສະເພາະແຜນພັດທະນາເສດຖະກິດສັງຄົມ, ພ້ອມທັງໄດ້ມີຄຳເຫັນໂອ້ລົມໃຫ້ອຳນາດການປົກຄອງບ້ານ ແລະ ປະຊາຊົນ ສືບຕໍ່ຍຶດໝັ້ນຕໍ່ການນຳພາຂອງພັກລັດ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຕາມແນວທາງຂອງພັກລັດ, ຮັກສາມູນເຊື້ອທີ່ຍາດມາໄດ້ ໃນທ່າມກາງສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ, ເພີ່ມທະວີສ້າງເງື່ອນໄຂເສດຖະກິດຄອບຄົວ, ປູກຝັງລ້ຽງສັດກຸ້ມຕົນເອງ, ເປັນເຈົ້າຕົນເອງ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເຕົ້າໂຮມຄວາມສາມັກຄີປອງດອງເປັນປຶກແຜ່ນແໜ້ນໜາ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆຢ່າງເປັນເຈົ້າການ ໃຫ້ມີຄວາມສະຫງົບປອດໄພ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາ. ຄຳສະເໜີຂອງອຳນາດການປົກຄອງບ້ານ ແລະ ປະຊາຊົນ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ແລະ ພາກສ່ວນກ່ຽວຂ້ອງ ໄດ້ອະທິບາຍ ແລະ ຊີ້ແຈງຈຳນວນໜຶ່ງ, ບາງບັນຫາຈະນຳໄປຄົ້ນຄວ້າພິຈາລະນາ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຫາວິທີທາງແກ້ໄຂ.